ປັນເຈົ້າ ແລະ ເຊື່ອໃນໃຈວ່າພະເຈົ້າໄດ້ຊົງບັນດານໃຫ້ພະອົງເປັນຄືນມາຈາກຕາຍ ແລ້ວເຈົ້າກໍຈະໄດ້ພົ້ນ. ເປັນພະຄຳພີທີ່ແຈ້ງ ແລະ ກໍເຄລຍທີ່ສຸດເນາະ. In Romans chapter 10 verse 9, "For if with your mouth you acknowledge Jesus as a Lord and believe in your heart that God raises him from the dead, once you will be saved." So clear, the scripture is really super clear for all of us. So, like I said, this morning is very important morning for the one who call themselves as a Christian, or the one who call themselves as one day Christian, or the one who call themselves as three day Christian. There are few of the churches, as we see this morning, all churches around Fresno will fill up with people. Some of them might be one day Christian as Easter Sunday. So, but some of us, we come every Sunday. Some don't want to come to church, go to the park to celebrate Easter egg hunt or whatever. But all of us, or all people in America, or all around the world, they celebrate today. But we are called ourselves as a Christian, we celebrate the right way to praise the Lord, because He has the victory over the death. We celebrate His resurrection. So He walked out from the tomb and saved all of our life. That's what all Christians believe. ພວກເຮົາທັງຫຼາຍທີ່ເປັນຄຣິສຕຽນ ບໍ່ວ່າຈະເປັນຄຣິສຕຽນມື້ດຽວ, ຄຣິສຕຽນສາມມື້ ຫຼື ຄຣິສຕຽນຕະຫຼອດໄປ, ມື້ນີ້ພີ່ນ້ອງຈະເຫັນວ່າທົ່ວ Fresno ຫຼືວ່າທົ່ວໂລກ ຄົນຈະເຂົ້າໄປນະມັດສະການພະເຈົ້າ, ແຕ່ບາງຄົນກໍເລືອກທີ່ຈະໄປພາກ ນຳລູກຫຼານໄປ ມາຍັງບ້ານເຮົາວ່າໄປຫາໄຂ ໄປເຊືອງໄຂ ໄປຊອກໄຂ ແລ້ວແຕ່ພີ່ນ້ອງຈະເວົ້າເນາະ. ແຕ່ພວກເຮົາທັງຫຼາຍທີ່ນັ່ງຢູ່ທີ່ນີ້ ພວກເຮົາເລືອກສະຖານທີ່ທີ່ຖືກຕ້ອງແລ້ວ, ນັ້ນກໍຄືມາສັນລະເສີນພະເຈົ້າ ຜູ້ທີ່ໄດ້ຮັບໄຊຊະນະໃນຄວາມຕາຍ ເພື່ອໄຖ່ຊີວິດຂອງພວກເຮົາທັງຫຼາຍໃນມື້ນີ້ເນາະ. ໂອເຄ ບາດນີ້ຄຳຖາມທີ່ພວກເຮົາມີນັ້ນກໍຄື ໜຶ່ງ ມີຈັກຄົນທີ່ເຊື່ອໃນພະເຢຊູ? How many of us really believe in Jesus? Believe in His resurrection? How many of us? Some may believe, some may not. Some may say, "Hey, I'm not gonna believe people die and come back alive." You know? ບາງຄົນອາດຈະເຊື່ອໂດຍຈິດໂດຍໃຈເລີຍ, ບາງຄົນອາດຈະບໍ່ເຊື່ອວ່າເປັນຫຍັງຄົນທີ່ຕາຍແລ້ວຈຶ່ງເປັນຄືນມາ. I want to hear all of us to say, "I believe in His resurrection into my core." C O R E. ພາສາເຮົາຈະບອກວ່າກະດູກດຳກະດູກແດງເນາະ C O R E. ຂ້າພະເຈົ້າເຊື່ອພະເຢຊູຊົງເປັນຄືນມາ ເຂົ້າຈົນເຖິງກະດູກດຳກະດູກແດງພຸ້ນແຫຼະເນາະ. ອາເມນ. ພາສາອັງກິດວ່າ into my core. If I pronounce that word wrong, forgive me. But I spell for you, C O R E. ກະດູກດຳກະດູກແດງເນາະ ພາສາລາວເຮົາວ່າຈັ່ງຊັ້ນ. ເພາະສະນັ້ນພີ່ນ້ອງ ພວກເຮົາເຊື່ອແທ້ບໍ່? ຫຼືວ່າພວກເຮົາເຊື່ອພຽງຮູ້ທຳມະດາຊື່ໆ ຫຼືວ່າບໍ່ເຊື່ອ? ກໍຂຶ້ນກັບພີ່ນ້ອງເອງວ່າຜູ້ທີ່ເຊື່ອ ຫຼືວ່າຜູ້ທີ່ບໍ່ເຊື່ອ. ບາງຄົນກໍບໍ່ເຊື່ອ ແຕ່ວ່າຍັງຊອກຫາຢູ່. ໃນມັດທາຍບົດທີ 28 ຂໍ້ 5. ໄດ້ກ່າວເອົາໄວ້ ແລະ ກໍໄດ້ບອກພວກເຮົາ. ບາງຄົນກໍກຳລັງຊອກຫາຢູ່ວ່າພະເຈົ້ານັ້ນຢູ່ໃສ. ຢ່າລືມໃນມາທາຍບົດທີ 28 ທີ່ທ່ານວອກເກັນໄດ້ອ່ານໄປເມື່ອກີ້ ບອກວ່າຈັ່ງໃດ? ນີ້ພີ່ນ້ອງ ຫຼາຍຄົນຍັງຊອກຫາຢູ່. ຜູ້ຍິງທີ່ເຂົ້າໄປຊອກຫາຢູ່ປາກຖ້ຳ ໄປຊອກຫາພະເຢຊູ ແລະ ເທວະດາໄດ້ບອກວ່າ ພະເຢຊູບໍ່ໄດ້ຢູ່ທີ່ນີ້ແລ້ວ, ພະເຢຊູໄດ້ເປັນຄືນມາແລ້ວ. ໃຫ້ພວກເຈົ້າຈົ່ງອອກໄປບອກຜູ້ອື່ນນຳເດີ້. So, remember when the Morgan had read the scripture said, the angel told him that Jesus was crucified in the tomb, he's not here anymore. God had raised him from the dead. So he's not here anymore, but they're still looking for him. As we are this day, we still looking for God. A lot of us looking for God. You see, the women looking for God. And some of them found the tree. They said, "This is their God." They bow down to the tree or whatever. Some of them found a rich man, got a lot of money. They bow down to the rich man. They said, "That's their God." ພີ່ນ້ອງ ຫຼາຍຄົນຍັງຊອກຫາພະເຈົ້າຢູ່ ເພາະເທວະດາບອກແລ້ວວ່າພະເຈົ້າບໍ່ໄດ້ຢູ່ທີ່ນັ້ນແລ້ວ ແມ່ນບໍ່? ບາງຄົນກໍໄປພໍ້ກົກໄມ້ ຖືເອົາກົກໄມ້ເປັນພະເຈົ້າ ແລ້ວກໍພາກັນໄຫວ້ກົກໄມ້. ມັນສາມາດເຮັດຫຍັງໃຫ້ພີ່ນ້ອງໄດ້ແດ່ ກົກໄມ້? ບໍ່ສາມາດເຮັດຫຍັງໄດ້. ບາງຄົນກໍໄປພົບພໍ້ເສດຖີມີເງິນຫຼາຍ ໄປນັບຖືຄົນມີເງິນຫຼາຍເປັນພະເປັນເຈົ້າຂອງເຂົາ. ພີ່ນ້ອງທີ່ຮັກຂອງພະເຈົ້າ, ພະຄຳພີຂອງພະເຈົ້າໄດ້ກ່າວເອົາໄວ້ວ່າ ທູດສະຫວັນຕົນນັ້ນໄດ້ກ່າວແກ່ພວກຜູ້ຍິງວ່າ ຢ່າຢ້ານເລີຍ ໂດຍວ່າເຮົາຮູ້ແລ້ວວ່າພວກເຈົ້າມາຊອກຫາພະເຢຊູຜູ້ທີ່ຊົງຖືກຄຶງໄວ້ທີ່ຕົ້ນໄມ້ກາງແຂນ. The angel addressed to the women and said to them, "Do not be afraid, for I know that you seek Jesus who has been crucified." ພີ່ນ້ອງ, ພີ່ນ້ອງຍັງຊອກຫາພະເຈົ້າຢູ່ ຫຼືວ່າພີ່ນ້ອງພໍ້ແລ້ວ? ຂ້າພະເຈົ້າເຊື່ອວ່າຄຣິສຕຽນພໍ້ແລ້ວ ຍ້ອນພວກເຮົາບໍ່ຊອກອີກຕໍ່ໄປ ເພາະພວກເຮົາພໍ້ພະເຈົ້າແລ້ວ. ແຕ່ວ່າບາງຄົນນັ້ນກໍຍັງຊອກຢູ່. This morning, you ask yourself, do I still seeking for God, or I still seeking for Lord, or you found Jesus, or not yet? You heard about him, but you didn't see him yet. So investigate yourself this morning. Number ສອງນະ number two. Okay. ພະອົງປາກົດແກ່ສາວົກ He appears to disciples. ພີ່ນ້ອງ, ມື້ນີ້ຂ້ານ້ອຍເຊື່ອວ່າພະເຢຊູໄດ້ປາກົດຕໍ່ພວກເຮົາທັງຫຼາຍທີ່ນັ່ງຢູ່ໃນທີ່ນີ້. So I believe today Jesus is with us. Our Holy Spirit is with us this morning because we worship Him. As Matthew chapter 18 verse 19 said, "If three or more people gathering together wherever you are, I will be there with you." Right? Amen. ມາທາຍບົດທີ 18 ຂໍ້ 19 ກ່າວໄວ້ວ່າ ຖ້າພວກທ່ານຢູ່ນຳກັນສາມສີ່ຄົນຢູ່ໝ່ອງໃດ, ເຮົາຈະຢູ່ທີ່ນັ້ນກັບພວກທ່ານ. Amen. ເພາະສະນັ້ນ ພະເຈົ້າໄດ້ປາກົດຕໍ່ສາວົກຂອງພະອົງ. ໃນລູກາບົດທີ 24 ຂໍ້ 15 16 ກ່າວໄວ້ຈັ່ງຊີ້ວ່າ ເມື່ອເຂົາກຳລັງສົນທະນາໄຕ່ຖາມກັນຢູ່, ພະເຢຊູກໍສະເດັດເຂົ້າມາ ໃກ້ເຂົາແລ້ວໄດ້ສະເດັດຮ່ວມທາງກັບເຂົາໄປ, ແຕ່ຕາຂອງເຂົາໄດ້ຖືກຊົງບັງໄວ້ ເພື່ອບໍ່ໃຫ້ເຂົາຮູ້ຈັກພຣະອົງ. I will mention on word 16 this morning. So, it happened that while they discussed and questioned together, Jesus himself approached and went with them, but their eyes were prevented from recognizing him. I will mention on word 16 this morning. We see our daily life. There's a lot of things that blocking our eyes. So we don't see Jesus. We don't see God. A lot of them, what is blocking their eyes? Material, money, or whatever that you seek for. Blocking your eye because you don't see Jesus. You don't see God. So, brother and sister, this morning, don't let all those things blocking your eyes. ພີ່ນ້ອງທີ່ຮັກຂອງພຣະເຈົ້າ, ໃນຕອນເຊົ້ານີ້ ຂ້ານ້ອຍຢາກຢ້ຳຢູ່ໃນຂໍ້ທີ 16 ບອກວ່າ ແຕ່ຕາຂອງເຂົາໄດ້ຖືກຊົງບັງໄວ້ ເພື່ອບໍ່ໃຫ້ເຂົາຮູ້ຈັກພຣະເຈົ້າ ຫຼື ເຫັນພຣະເຈົ້າ. ພີ່ນ້ອງ ມີຫຍັງແດ່ທີ່ບັງຕາພວກເຮົາໃນທຸກມື້ນີ້? ບາງຄົນອາດຈະເປັນວັດຖຸສິ່ງຂອງທີ່ບັງຕາເຮົາໄວ້ ບໍ່ໃຫ້ເຮົາເຫັນພຣະເຈົ້າ. ອາດຈະເປັນຄຳເວົ້າຂອງບາງສິ່ງບາງຢ່າງທີ່ມັນອອກມາໃນຈໍຂອງພີ່ນ້ອງ ແລ້ວໃຫ້ບັງຫູຂອງເຮົາໄວ້ ບໍ່ໃຫ້ໄດ້ຍິນພຣະຄຳຂອງພຣະເຈົ້າ. ພີ່ນ້ອງທີ່ຮັກຂອງພຣະເຈົ້າ, ຢ່າໃຫ້ສິ່ງເຫຼົ່ານີ້ມາບັງພວກເຮົາໄວ້ ເພື່ອບໍ່ໃຫ້ເຮົາໄດ້ເຫັນພຣະເຈົ້າ, ບໍ່ຮູ້ຈັກກັບພຣະເຈົ້າ. ຢ່າລືມ ໃນອຸໂມງ ຕອນທີ່ຜູ້ຍິງໄປຫາພຣະເຢຊູ, ເທວະດາໄດ້ກືນກ້ອນຫີນອອກຮຽບຮ້ອຍແລ້ວ, ບໍ່ມີຫຍັງບັງອີກແລ້ວ. Remember, the scripture said, when the woman go to the tomb, angel had pulled the stone, big old stone. I think the angel had pulled everything out from our eyes. But you just close your eyes, brother and sister. I challenge you this morning, open our eye wider so we see clearly. We see clearly. ພີ່ນ້ອງທີ່ຮັກຂອງພຣະເຈົ້າ, ໃນຕອນເຊົ້າມື້ນີ້ ຈຳໄດ້ວ່າເວລາທີ່ຜູ້ຍິງໄປເຖິງປາກຖ້ຳ ທີ່ເຂົາເອົາພຣະເຢຊູໄວ້, ເທວະດາໄດ້ກືນກ້ອນຫີນອອກ. ແມ່ນບໍ່ເດ? ກືນກ້ອນຫີນອອກ ແລ້ວເປີດອອກກວ້າງ ບອກວ່າພຣະເຢຊູບໍ່ໄດ້ຢູ່ທີ່ນີ້ແລ້ວ. ຊີວິດຂອງພວກເຮົາທຸກມື້ນີ້ຄືກັນ. ພຣະເຈົ້າໄດ້ກືນອອກແລ້ວໃນສິ່ງທີ່ບັງຕາພວກເຮົາ. ກືນອອກແລ້ວ, ເອົາອອກແລ້ວ. ແຕ່ວ່າເຮົາຫາກຫຼັບຕາເຮົາເອງ. ເພາະສະນັ້ນໃນຕອນເຊົ້ານີ້ຢາກຈະທ້າທາຍພີ່ນ້ອງວ່າ ໃຫ້ເຮົາລືມຕາຂອງພວກເຮົາ ແລ້ວເບິ່ງໃຫ້ກວ້າງ ແລ້ວພວກເຮົາຈະເຫັນພຣະເຈົ້າ. ບໍ່ໃຫ້ພວກເຮົານັ້ນຊອກຫາພຣະເຈົ້າອີກຕໍ່ໄປ, ເພາະພຣະເຈົ້າໄດ້ຢູ່ໃກ້ພວກເຮົາແລ້ວເນາະ. ໃນຂໍ້ທີ 3 ທ່ານເດ ໃນເວລານີ້ເຊື່ອຫຼືບໍ່ວ່າພຣະເຢຊູຊົງເປັນຄືນມາ ຫຼືທ່ານຍັງຊອກຫາພຣະເຈົ້າຢູ່? How about you? Do you really believe in his resurrection? Or you not? Or you still looking for him? Like those women. If you still looking for him, stop, brother and sister. The Lord is near. The Lord is with you. He is here with you. You know, don't look. A lot of people keep looking and looking, looking, looking and looking. ອີກເທື່ອໜຶ່ງ ພີ່ນ້ອງທີ່ຮັກຂອງພະເຈົ້າ, ຫຼາຍຄົນຍັງຊອກຫາພະເຈົ້າຢູ່, ແຕ່ວ່າຢ່າລືມ ພະເຈົ້າໄດ້ຢູ່ໃກ້ພວກເຮົາແລ້ວ ແລະ ກໍຢູ່ກັບພວກເຮົາແລ້ວ. ບໍ່ຕ້ອງໄດ້ຊອກອີກຕໍ່ໄປ. ສິ່ງທີ່ພວກເຮົາຈະເຮັດ, ເຮົາຈະເຫັນພະເຈົ້າໄດ້ກໍຄືເຮັດຫຍັງ? ເບິ່ງເຂົ້າໄປ, ເປີດໃຈເຮົາອອກ, ເປີດອອກໝົດທຸກຢ່າງ ແລ້ວເຮົາຈະເຫັນພະເຈົ້າ ວ່າພະເຈົ້າຢູ່ກັບເຮົາ. ແລ້ວເຮັດຫຍັງ? ເຊີນພະອົງເຂົ້າມາຢູ່ໃນໃຈຂອງເຮົາ. ແມ່ນບໍ່ນີ້? ເຊີນພະອົງເຂົ້າມາຢູ່ໃນໃຈຂອງເຮົາ. ແຕ່ວ່າຫຼາຍຄັ້ງເຮົາບໍ່ເຫັນ ຍ້ອນເຮົາ ໜຶ່ງ ເຮົາຫຼັບຕາເຮົາ ແລ້ວປິດໃຈພວກເຮົາໄວ້, ເຮົາຈຶ່ງບໍ່ເຫັນພະເຈົ້າ. ໃນຕອນເຊົ້າມື້ນີ້ ຂ້ານ້ອຍຂໍສະຫຼຸບໃນລັກສະນະນີ້ວ່າ ພີ່ນ້ອງບໍ່ຕ້ອງໄປຊອກຫາພະເຈົ້າອີກ, ເພາະວ່າພະອົງບໍ່ໄດ້ຢູ່ໄກຈາກພວກເຮົາ. ພະນິມິດບົດທີ 3 ຂໍ້ 20 ພະອົງຢືນເຄາະຢູ່ທີ່ໜ້າປະຕູຂອງພີ່ນ້ອງແລ້ວ, ເພາະພະອົງໄດ້ອອກຈາກຖ້ຳມາແລ້ວ ມາຫາພີ່ນ້ອງ. ຈຳໄດ້ບໍ່? ມາທາຍບົດທີ 28 ທີ່ໂມແກນໄດ້ອ່ານເມື່ອກີ້ ບອກວ່າ ພະເຢຊູໄດ້ອອກຈາກຖ້ຳແລ້ວໄປຫາເຂົາແລ້ວ. ແມ່ນບໍ່? ໄດ້ຢູ່ໃກ້ພວກເຮົາແລ້ວ. ໃຫ້ພີ່ນ້ອງຍອມຮັບວ່າພະອົງຖືກຊົງບັນດົນໃຫ້ຄືນຂຶ້ນມາຈາກຕາຍ ແລະ ຮັບວ່າພະອົງຊົງເປັນພະເຈົ້າ ແລະ ເປີດໃຈຂອງພີ່ນ້ອງອອກ ຍອມຮັບພະອົງ ແລ້ວເຊີນພະອົງເຂົ້າມາຢູ່ນຳພີ່ນ້ອງ ແລ້ວພະອົງຈະຢູ່ກັບພີ່ນ້ອງ, ບໍ່ຕ້ອງໄປຊອກອີກຕໍ່ໄປ. ພະອົງຈະເວົ້າກັບພີ່ນ້ອງທຸກມື້ ແລະ ພີ່ນ້ອງກໍຈະເວົ້າກັບພະອົງທຸກມື້. ມີຫຍັງພີ່ນ້ອງກໍຖາມພະອົງ ແລະ ພະອົງກໍຈະຕອບພີ່ນ້ອງທຸກມື້. ນັ້ນຄືສິ່ງສຳຄັນ. So, brother and sister, if you still seeking or looking for Jesus Christ, don't looking for him anymore. He's not laying in the cave anymore. He's already out from that already. So today, I'll challenge you first. Open your mind, open your heart, open your soul, and invite him to your heart. Then he will talk to you. He will guide you. He will be with you. And you can ask him whatever you want to do each day in your life. He will tell you. And he will direct you where to go, where to walk. Easy, simple. That's all you need to do. Let us pray. ພະເຈົ້າ ຂອບຄຸນພະອົງສຳລັບພະຄຳຂອງພະອົງໃນຕອນເຊົ້າມື້ນີ້ ທີ່ໄດ້ໃຫ້ພວກຂ້າພະອົງໄດ້ຮຽນຮູ້ກ່ຽວກັບເລື່ອງຊີວິດຂອງພະອົງທີ່ໄດ້ຊົງເປັນຄືນມາຈາກຄວາມຕາຍ. ຂໍໃຫ້ພວກຂ້າພະອົງໄດ້ຮັບສິ່ງເຫຼົ່ານັ້ນກັບພະອົງດ້ວຍເທີດ ພະລາຊະບິດາເຈົ້າ. ຂອບຄຸນສັນລະເສີນໃນພະຄຳຂອງພະອົງ. ຂ້າພະອົງຈຶ່ງຂໍທຸກສິ່ງນີ້ໃນພະນາມຊຶ່ງຄູ່ພະມະຫາຄຣິສເຈົ້າ. ເອເມນ. May God bless you all. Hello, God bless, God bless, God bless you, God bless you, God, thank you. Okay. On TV. ຫວັງເລີຍລູກຫຼານເຈົ້າ. Okay, ready? Over here. One, two, three, cheese. ໂອ້ຍ I have fun? Yes or no? So much. All right. That's what we want to hear. ປ່ອຍໄວ້.